ເຈົ້າ ສະບາຍດີເນາະ ສະບາຍດີໝົດທຸກຄົນ ສະບາຍດີ. ຂ້າພະເຈົ້າ ຄຳໄລ ຕາຮັບເນາະ ມື້ນີ້ຂ້າພະເຈົ້າຈະມາສະໝັກກະເປົາ Wallet ເນາະ ທີ່ມີຊື່ວ່າ S Block ເນາະ. ຍ້ອນຫຍັງຈຶ່ງສະໝັກກະເປົາໂຕນີ້? ມັນມີຄວາມພິເສດ ຄືມັນຈະຕ່າງກັບອັນນ່າ ກະເປົາອັນອື່ນ ເຊັ່ນວ່າ BX ບໍ ຫຼືວ່າ Blockchain ບໍ Coinbase ຫຼືວ່າກະເປົາຄືຢູ່ລາວນີ້ເປັນບ່ອນເກັບມ້ຽນສະກຸນເງິນຕ່າງໆ ກໍຄືບິດສະບາຍເນາະ. ໂຕນີ້ມັນຈະມີຄວາມພິເສດແຕກຕ່າງ ຄືເຮົາສາມາດໄດ້ກຳໄລເນາະ ເອີ້ນວ່າຄ້າຍໆກັບເຮົາໄປຝາກ ແລ້ວເຮົາກໍໄດ້ດອກເບ້ຍເນາະ ເຂົາເຈົ້າຈະຈ່າຍດອກເບ້ຍເປັນລາຍມື້ເນາະ. ອັນນີ້ທີ່ມີຄວາມພິເສດແບບນີ້ເນາະ ດຽວເຮົາມາເບິ່ງວິທີສະໝັກນຳກັນເນາະ. ເມື່ອທ່ານເຂົ້າໄປລິ້ງສະໝັກແລ້ວກໍຈະເຫັນແບບນີ້ເນາະ. ໃຜທີ່ສົນໃຈຢາກສະໝັກ ຢາກສຶກສາເບິ່ງກໍສາມາດສະໝັກໄດ້ເນາະ. ດຽວຂ້າພະເຈົ້າຈະຝາກລິ້ງຢູ່ກ້ອງວິດີໂອໂຕນີ້ເນາະ. ຄວາມສາມາດຂອງເວັບໂຕນີ້ກໍຄືເວົ້າຫັ້ນແຫຼະເນາະ ເຮົາສາມາດຝາກ ສາມາດຖອນໄດ້ຕະຫຼອດ 24 ຊົ່ວໂມງ ແຖມຍັງໄດ້ຮັບດອກເບ້ຍຈາກເຂົາເຈົ້າເປັນລາຍມື້ເນາະ. ດຽວເປັນແນວໃດ ເຮົາມາສະໝັກກັນເລີຍເນາະ. ອັນນີ້ເຮົາຈະໃສ່ Enter Username ກໍໃສ່ເປັນ Username ເນາະ Top 10. ຕໍ່ມາແມ່ນເລືອກປະເທດ ເຮົາກໍເລືອກ ອັນນີ້ຈະມີປະເທດລາວແລ້ວເນາະ. ສຳລັບ Wallet ກະເປົາໂຕນີ້ ບໍ່ຕ້ອງເປັນຫ່ວງວ່າບໍ່ມີລາວ. ເລື່ອນລົງມາ ເລື່ອນລົງມາ ຕາມສຶກສາເບິ່ງຂໍ້ມູນກະເປົາໂຕນີ້ ມັນຈະໃຫ້ເປັນດອກເບ້ຍເປັນລາຍມື້ເນາະ ຕາມເປີເຊັນ. ເປີເຊັນນີ້ອາດຈະເປັນ 0.2 0.3 ຕໍ່ມື້ເນາະ ຂອງຈຳນວນເງິນທີ່ເຮົາຝາກຫັ້ນເນາະ. ເບິ່ງລາວ ລາວ ແນ່ ລາວ ໂຕນີ້ເນາະ ກົດລາວ. ອັນນີ້ໃສ່ເລກໂທລະສັບ ຕ້ອງໃສ່ 02054647027 ໃສ່ເລກໂທລະສັບ. ມັນຈະມີເປັນ Verify ເນາະ ເປັນລະຫັດທີ່ເຂົາເຈົ້າຈະສົ່ງມາທາງເລກໂທລະສັບ. ເຮົາກໍກົດບ່ອນ Request Verification Code ໂຕນີ້ເນາະ ກົດຢູ່ນີ້ເລີຍ. ໂອເຄ ກົດຕົກລົງ. ມາແລ້ວ ເຂົາເຈົ້າຈະສົ່ງລະຫັດມາ 339872 ກໍຂຽນໃສ່. ຢູ່ນີ້ກໍຈະມີເວລາເນາະ ຕ້ອງຂຽນ 339872 339872 ແມ່ນລະ 339872 ແລ້ວກໍກົດ I agree I have agree ເນາະ ຢູ່ລຸ່ມນີ້ ແລ້ວກໍກົດ Register ເນາະ. ໂອເຄ ຕົກລົງໄປ. ກົດ Register Please agree the ກົດ I have agree ແລ້ວກໍກົດ Register. ຕໍ່ມາແມ່ນໃຫ້ໃສ່ຊື່ນາມສະກຸນເນາະ ຊື່ນາມສະກຸນທີ່ກົງກັບຢູ່ໃນບັດປະຈຳຕົວ ຫຼື ຢູ່ໃນບັດຜ່ານແດນເນາະ. ຄຳໄລ ຕາຮັບ ໃສ່ອີເມວເນາະ. ອັນນີ້ແມ່ນເລກຜ່ານແດນ ເລກພາສປອດເນາະ ຂ້ອຍບໍ່ຈື່ເນາະ. ດຽວຈະຂ້າມກ່ອນໄດ້ບໍ່ເນາະ? ລອງຂ້າມກ່ອນ. ໂອ້ ຕ້ອງໃສ່ເນາະ. ດຽວໄປຊອກບັດຜ່ານແດນກ່ອນ. ຊອກເລກ ຊອກປຶ້ມຜ່ານແດນບໍ່ເຫັນເນາະ, ແຕ່ວ່າຈະລອງໃສ່ອັນບັດ ເລກປະຈຳຕົວເນາະ, ເລກປະຈຳຕົວເບິ່ງ, ເລກບັດປະຈຳຕົວ 04 001 8007. ອັນນີ້ຄືເລກບັດປະຈຳຕົວເນາະ. ຕໍ່ໄປໃຫ້ກົດ next step ເນາະ. ເອົາເລກບັດປະຈຳຕົວກໍໄດ້ເດີ. ໃຜບໍ່ມີບັດຜ່ານແດນ ເອົາເລກບັດປະຈຳຕົວໃສ່ກໍໄດ້. ຕໍ່ມາແມ່ນໃສ່ພາສເວີດເນາະ, ລະຫັດຜ່ານ. ເອົາ ຫຼັງຈາກໃສ່ລະຫັດຜ່ານແລ້ວກໍກົດ next step ເນາະ. ຕົວນີ້ແມ່ນ set up trading password. ອັນນີ້ ຕົວນີ້ກໍ ເມື່ອກີ້ແມ່ນລະຫັດຜ່ານທີ່ຈະໃຊ້ໃນການເຂົ້າລະບົບ, ແຕ່ວ່າຕົວນີ້ນີ້ຈະເປັນລະຫັດຜ່ານເວລາເຮົາຈະໃຊ້ໃນການໂອນ ການຖອນ ການຝາກເງິນຕ່າງໆເນາະ. ເຮົາກໍໃສ່ເລີຍ. ເອົາ ຫຼັງຈາກໃສ່ແລ້ວກໍ ຫຼັງຈາກໃສ່ພາສເວີດແລ້ວກໍກົດ done ເນາະ. ໄປ register successful ສຳເລັດເນາະ, ກົດຕົກລົງເລີຍ. ຫຼັງຈາກນັ້ນ ໃຫ້ເຮົາໄປດາວໂຫຼດເນາະ, ດາວໂຫຼດແອັບ ຫຼືຈະດາວໂຫຼດຜ່ານນີ້ກໍໄດ້ເນາະ, ດາວໂຫຼດລິງ ດາວໂຫຼດແອັບພລິເຄຊັນເນາະ. ມັນຈະມີລະບົບ iOS Android ຫຍັງຕ່າງໆ. ກົດໄປທີ່ຕົວນີ້ເລີຍ, ຕົວທີສອງ ລິງ ເພື່ອດາວໂຫຼດໂປຣແກຣມ ດາວໂຫຼດແອັບພລິເຄຊັນເນາະ. ກໍໄປທີ່ Play Store. ຕົວນີ້ເນາະ S Block ໂປຣແກຣມ S Block ກົດຕິດຕັ້ງເນາະ. ໄດ້ລໍຖ້າ. ແຕ່ລະຄົນເນາະ ໃຜທີ່ສົນໃຈກໍລອງສຶກສາ. ຄືປັດຈຸບັນຂ້ອຍກະສຶກສາມາຫຼາຍພໍສົມຄວນເນາະ ກໍເລີຍຕັດສິນໃຈໃສ່ແອັບຕົວນີ້ຊະເນາະ ເພາະວ່າມັນໄດ້ດອກເບ້ຍເນາະ ເຮົາໄປຝາກມັນໄດ້ດອກເບ້ຍຕໍ່ມື້ເລີຍ. ດຽວຕິດຕັ້ງແລ້ວເປັນຈັ່ງໃດຈັ່ງໃດເນາະ ຈະອັບເດດໃຫ້ເບິ່ງເດີ. ອັນນີ້ຄືໜ້າຂອງແອັບເນາະ. ກົດ Enter App. ໂຕນີ້ເຮົາກໍໃສ່ username ທີ່ເຮົາຕັ້ງເວລາເຮົາສະໝັກນະ ເຮົາຂຽນໃສ່. ໃສ່ລະຫັດຜ່ານ. ຫຼັງຈາກໃສ່ລະຫັດຜ່ານແລ້ວ ເຮົາກໍຂຽນຕົວເລກທີ່ເຮົາເຫັນຕົວນີ້ເນາະ 5045. ໂອເຄ ລັອກອິນບາດນີ້. ເຂົ້າມາແລ້ວເນາະ. ອັນນີ້ຄືເວັບ ບໍ່ແມ່ນເວັບເນາະ ເປັນກະເປົາ wallet ທີ່ເຮົາສາມາດຝາກຖອນເນາະ. ເຮົາຝາກເຮົາຍັງໄດ້ດອກເບ້ຍອີກ. ດຽວມື້ໜ້າວິທີການຝາກການຖອນ ດຽວຈະເຮັດເປັນວິດີໂອໃໝ່ເນາະ. ສຳລັບມື້ນີ້ກະຊິມີແຕ່ສ່ຳນີ້ເນາະ. ໃຜທີ່ສົນໃຈ ຢາກຈະສະໝັກກໍລອງເອົາລິ້ງກ້ອງວິດີໂອນີ້ ກົດເຂົ້າລິ້ງຫັ້ນ ແລ້ວກໍສະໝັກເລີຍເນາະ. ມັນກໍບໍ່ມີຫຍັງຍາກ. ຂໍຂອບໃຈເດີ ສຳລັບໃຜທີ່ຕິດຕາມ. ຂອບໃຈ.